ສະບາຍດີນ້ອງໆທຸກຄົນເນາະ, ບໍ່ໄດ້ອັບຄລິບລົງດົນໆ. ມື້ນີ້ຈະພາທົວໂຕະຂຽນໜັງສື ທີ່ວ່າພວມຈັດແລ້ວໃໝ່ມື້ນີ້ ມັນຈັ່ງແປນແດ່ເນາະ. ນີ້ກະມາເລີ່ມຈາກຈຸດນີ້ ເປັນມຸມຫ້ອງ ມີພວກກ່ອງບິກຂອງຊັນໂຍທີ່ບໍ່ທັນໄດ້ໃຊ້ຢູ່. ພວກນີ້ຈະເປັນກ່ອງມ້ຽນເຄື່ອງຈຸກຈິກເນຍ ກ່ອງຖົງຢາ. ແລ້ວກໍນີ້ຈະເປັນບ່ອນເກັບໜັງສື ປຶ້ມທີ່ເຮົາບໍ່ທັນໄດ້ຂຽນ ມາກິນເຄກທີ່ເຮົາບໍ່ຄ່ອຍໄດ້ໃຊ້ ເປັນກ່ອງດາວ ກ່ອງຂະໜົມ ສະແຕນລີ ດານຽວ ເຮັດເອງ. ແລ້ວກໍມີເຈ້ຍໂນດ ເປັນເຈ້ຍໂນດຂອງຊັນໂຍ ຂອງປີ 2015 16 17 18 ແລ້ວກໍເປັນແມວນ້ຳຂອງມາສເຕີກາເດັນ ຊິໂຣຕັນ. ຕົວນີ້ກໍກ່ອງເກັບມາຄິງເທບແບບໃຫຍ່. ນີ້ ແລ້ວກໍໄປກັນໄວໆເລີຍ. ນີ້ເປັນກ່ອງ ເປັນແທ່ງມາຄິງເທບຂອງຊັນໂຍ ມີຊິນນາມອນ ປອມປອມ ລິດເຕີ ທູມິນສະຕາ ແລ້ວກະມາຍເມໂລດີ້ເນາະ. ນີ້ຈະຢູ່ທາງຫຼັງຂ້າງເປັນກະບອກເກັບໂປສເຕີອັລບັມຂອງມັນ ແຕ່ວ່ານີ້ເປັນຕູ້ເກັບເຄື່ອງ. ແລ້ວກະກ່ອງນີ້ ກ່ອງນີ້ໃຊ້ສຳລັບເກັບພວກເຈ້ຍໂນດທີ່ເປັນເຈ້ຍຂອງເກົາຫຼີ ແບບປະມານພວກຈັ່ງຊີ້ ຈີກມາໄວ້ ເພາະວ່າມັນຫຼາຍໂພດ ຕ້ອງໄດ້ຈີກເອົາມາໃຊ້ເທົ່ານັ້ນເນາະ. ມັນເບິດ ເຮົາຄ່ອຍໄປຕື່ມໃໝ່. ນີ້ ຖັງນີ້ເປັນຖັງເກັບພວກສະຕິກເກີ ຫຼືວ່າຂອງທີ່ວ່າມັນເກັບເປັນປຸ່ມເປັນຫົວປະມານນີ້ ຊິແບບຈັ່ງຊີ້. ອັນນີ້ສະຕິກເກີຈາກໄດໂຊຂອງເກົາຫຼີ ແລ້ວກະກາວປ້ຳ. ເຄີຍໃຊ້ກາວປ້ຳບໍ່? ມັນຊິມີແທ່ງກາວປ້ຳ ແລ້ວກະຕົວນີ້ຈະເປັນຖານເກັບມາຄິງເທບ ໝ້ວນໃຫຍ່ໆ ລາຍແປກໆ ທີ່ບາງອັນເຮົາບໍ່ທັນໄດ້ແກະ ຊື້ມາແຕ່ບໍ່ທັນໄດ້ໃຊ້. ຕົວນີ້ເປັນໂຄມໄຟຈາກມິນິໂຊ ນີ້ສຳຜັດ ຕົວນີ້ ໂອເຄ ສະຕິກເກີມາຕິດໄວ້. ຕົວນີ້ເປັນຄອນໂດບິກ ໂອ້ ຝຸ່ນຈັບ ມື້ນີ້ມ້ຽນຫ້ອງ. ອັນນີ້ພວກເປັນບິກ ເປັນໄຮໄລ ອັນນີ້ໄມຄາເລີ ອັນນີ້ຂອງສະຕາບິໂລ ມີແຕ່ສາມສີ. ແລ້ວຕົວນີ້ເປັນຄາໂຍລາ ແບ່ງເປັນສອງຝັ່ງ. ນີ້ກິບຂອງເນຍ ດິສນີ ໂຕມິກກີ້. ນີ້ເປັນ ຕົວນີ້ເປັນແທ່ງກາວປ້ຳ ກາວປ້ຳຢາງ. ແລ້ວກະຕົວນີ້ເປັນກະຕ່າ ກະຕ່ານີ້ຊື້ຈາກໂມຊິໂມຊິ ລາຄາ 60 ບາດ. ເຄື່ອງໂມຊິໂມຊິກໍຕ່າງຫາກໄດ້ ແຕ່ງເຂົ້າກັບໂຕະແບບໃດກໍໄດ້. ຕົວນີ້ເປັນຄລິບໜີບເຈ້ຍຂອງຂ້າງຊິແໜ້ນນັ້ນແຫຼະ ເຂົາຈະແຖມມາຕອນຊື້ເຄື່ອງ. ພວກນີ້ເປັນກະຕ່າທີ່ວ່າເຮົາເກັບເຈ້ຍໂນດ ແບບເຮົາຈີກອອກມາໄວ້ແບ່ງໃຊ້ເອງ. ແລ້ວກະ ຖອຍຕົວນີ້ອອກມາໜ້ອຍໜຶ່ງ. ຊັ້ນນີ້ເປັນຊັ້ນທີ່ມັນແຍກກັນ ແຕ່ລະອັນນີ້ສີ່ຊັ້ນນີ້ເຮົາແຍກກັນເບິດເລີຍ ແຕ່ວ່າເຮົາມາຕໍ່ ຕັ້ງຕໍ່. ພວກນີ້ເກັບເດໂຄຣັສ ແມ່ສີປ້ຳ ກາວປ້ຳ. ນີ້ກໍເປັນເຈ້ຍໂນດ ເປັນຮູບວິວ ຮູບຫຍັງ ບາງອັນກໍເປັນສະຕິກເກີ. ຕົວນີ້ເປັນຂອງບັດເບິ່ງໜັງ ແລ້ວກະໄຟໄວ້ເວລາຖ່າຍວິດີໂອ. ຕົວນີ້ກໍເປັນມາຄິງເທບຄືກັນ ແຕ່ວ່າຈະເປັນກໍໃຫຍ່. ນີ້ຈະເປັນລາຍເມມເບີວັນນະວານ ມີແຕ່ເນຍ ເສຍດາຍບໍ່ມີຊົງອູ. ເປັນພວກຄັດເຕີ ກາວ ຫຍັງພວກນີ້ ມີສະຕິກເກີເປັນຄົນ ເກັບໄວ້. ແລ້ວກະເປັນໂປສກາດນ້ອຍໆ ໄວ້ເທື່ອຂຽນຄຳອວຍພອນ. ຕໍ່ມາກໍເປັນກ່ອງເກັບມາຄິງເທບ ມາຄິງເທບຂ້ອນຂ້າງຫຼາຍເລີຍ ກຳລັງສັ່ງຫຍັງກໍ ຄອນໂດເທບ. ຕົວນີ້ເປັນລາຍທີ່ເປັນລິຂະສິດ ກໍລາຍລິຂະສິດເບິດ ແຕ່ວ່າລິຂະສິດມັນກໍມີຂອງເກົາຫຼີແດ່ ມີຂອງຍີ່ປຸ່ນ ຂອງຈີນ ຂອງໄທກໍມີ ຂອງໄທກໍມີ. ບາງອັນກໍເປັນຂອງໄດໂຊ ເປັນຂອງໄດໂຊ ຂອງເປົາພວກແມ່ນເນາະ ເປັນຂອງໄດໂຊ ຈີນ ໂອ້ ບໍ່ຈີນ ຍີ່ປຸ່ນ ຍີ່ປຸ່ນ ຂອງເກົາຫຼີ ແລ້ວກໍຂອງໄທ ຊື້ເບິດເລີຍ. ອັນນີ້ຖອນມາກ່ອນ ເປັນລາຍ ລາຍໂປເກມອນ ພໍເອົາມາເຮັດຕີມໜຶ່ງ. ອັນນີ້ເປັນຖານໃສ່ມາຄິງເທບ ເວລາເຮົາຈີກອອກມາ ກໍຈີກສະບາຍ. ສະແຕນດີ້ ອົງໆ ກັບດານຽວ ຕົວນີ້ມີຫ້າອັນ ອັນໜຶ່ງກໍໃສ່ໄດ້ປະມານຫ້າກໍ ບາງອັນກໍໄດ້ເດ້ສີ່ກໍ ບາງອັນກໍໄດ້ຫົກກໍ ຂຶ້ນກັບຂະໜາດຂອງເທບຄືກັນ. ແລ້ວກໍຕໍ່ມາເປັນຖານເກັບ ມີບິກ ມີຕຸກກະຕາ ມີທຽນ ນີ້ໆ ຫວັງຈຽນຂາຍ ອອກສຽງນີ້ ຄົນຈີນ. ອັນນີ້ດານຽວ ບິກ ພວກເກັບພວກອຸປະກອນ ບິກທີ່ເປັນຫົວຜູ້ກັນ ມີຄັດຕອກຄັດເຕີ ອີ່ຫຍັງຄົບໃນນີ້ເລີຍ. ແລ້ວກໍຖານຕໍ່ມາ ຖານນີ້ ລືມບອກ ຖານນີ້ຊື້ ສັງເກດເຮົາເວົ້າ ຕົວນີ້ຊື້ຢູ່ຕັງຈະເລີນ ຕັງຈະເລີນມີ ຕົວນີ້ກໍຕັງຈະເລີນ ແລ້ວຕົວນີ້ຊື້ຈາກໄດໂຊ ເບິດສອງຊັ້ນເລີຍ ອັນໜຶ່ງ 120 ບາດ. ຄັນກ້ອງສັ່ນຂໍໂທດນຳເນາະ ເພາະວ່າຖືມືໜຶ່ງ ແລ້ວກະອັນນັ້ນ ຖ່າຍມືໜຶ່ງ ໃສ່ຈັບມືໜຶ່ງ. ພວກນີ້ຈະເປັນຖານນີ້ ເປັນພວກເກັບສະຕິກເກີທີ່ເປັນແບບວ່າຄວາມໜາຂ້ອນຂ້າງປະມານ 7 ແມັດ 10 ແມັດປະມານນີ້ ນີ້ລາຍຕ່າງໆ. ແຕ່ວ່າຖານນີ້ຈະເກັບເປັນພວກຂອງເກົາຫຼີ ແລ້ວກໍມີຂອງໄທ ພວກຂອງເກົາຫຼີພວກນີ້ ຂອງໄທ ດຽວໃຫ້ເບິ່ງລາຍ ພວກນີ້ເປັນຂອງຍີ່ປຸ່ນ ນີ້ ຮ້ານຊື່ My Heart ສັກຢ່າງ ບໍ່ຈື່. ອັນນີ້ກໍຂອງເກົາຫຼີ ຕົວນີ້ກໍມີທັງຂອງເກົາຫຼີ ຂອງຍີ່ປຸ່ນ ຂອງຈີນ ຄົບເລີຍ. ພວກນີ້ສ່ວນໃຫຍ່ຊິເປັນເທບໄດໂຊ ທີ່ວ່າອອກຄໍເລັກຊັນແຕ່ລະເດືອນນະ. ແລ້ວກໍນີ້ ເອົາກີບເພິ່ນຕິດໄວ້ ເປັນບ່ອນເກັບ. ຕົວນີ້ຫັ້ນ ເຈຍເອົາມາຈາກເກົາຫຼີກັບຍີ່ປຸ່ນ ຊິແຍກມາໄວ້ນີ້. ຕົວນີ້ຊິສັ່ງຈາກຈີນ ພໍໄດ້ຮູ້ເວລາມັນເບິດ ເຮົາຊິສັ່ງຈາກໃສເນາະ. ແລ້ວກໍນີ້ ກ່ອງຕົວນີ້ ທີ່ເອົາ ກໍສັ່ງຈາກເທົາເບົາຄືກັນ ສາມຊັ້ນ. ແລ້ວກໍຊັ້ນຕໍ່ມາກໍເປັນ ພວກນີ້ເປັນຮູບຂອງບັນດາບັນທີ່ປິ່ນມາ ເຮົາເຮັດໄດອາຣີ ເຮົາເຮັດ ຕົວນີ້ແມ່ນເຮົາຕັດຮູບໄວ້ຖິ້ມໄວ້ໃນນີ້ ແລ້ວກໍເປັນແຜ່ນທີ່ເຮົາເຮັດມາຄິງເທບໜີບໄວ້ ບາງເທື່ອເຮົາຊິເດີນທາງໄປ ເຮົາຢາກໃສ່ສະດວກ. ຕົວນີ້ກໍເປັນໂພສອິດ ເຈ້ຍໂນ້ດນ້ອຍໆ ເປັນແບບໂນ້ດນ້ອຍໆ ນີ້ ເກັບໄວ້ນີ້. ແລ້ວກໍຖານເກັບພວກເຈ້ຍພວກນີ້ ແລ້ວກໍຖານນີ້ ມີຮູບເປັນຫຍັງນະ ສະຕິກເກີຈາກຈິງເນເຈີ ຄຣີມອາບນ້ຳ ເປັນພວກເກັບເຄື່ອງທີ່ວ່າເຮົາຊື້ຊ້ຳ ບໍ່ຄ່ອຍ ເຮົາກະວ່າເຮົາບໍ່ຄ່ອຍໄດ້ຂາຍມັນປານໃດ ຄືພວກນີ້ ມາຄິງເທບຊື້ມາຊ້ຳ ສະຕິກເກີຊື້ມາຊ້ຳຫຍັງ ເພາະວ່າມັນຂ້ອນຂ້າງຊິຂາຍງ່າຍ. ນີ້ ຖານນີ້ຂາຍງ່າຍແນວເບິ່ງນະ ເປັນຖານທີ່ສັ່ງມາຈາກເທົາເບົາຄືກັນ ເກັບຂ້ອນຂ້າງໄດ້ຈຸຫຼາຍເຕີບ. ຕົວນີ້ຫັ້ນເປັນມາຄິງເທບທີ່ວ່າແຍກ ດຶງອອກມາເປັນໂຕໄດ້ ເປັນກ້ອນນີ້ນະ ແລ້ວກໍມັນບໍ່ແມ່ນແບບມ້ວນລຽບໆຫັ້ນນະ ມັນຊິເປັນແບບຄຶກຄັກຄັກ ມັນແບບ ແມ່ນ ອອກມາມັນກໍຊິເປັນຮອຍບຸວິມັນ ບາງອັນກໍດຶງອອກມາເປັນໂຕເປັນໂຕໄດ້. ຕົວນີ້ກໍເປັນມາຄິງເທບກ້ອນນ້ອຍ ລາຍລິຂະສິດແດ່ ລາຍທົ່ວໄປແດ່ ຂອງໄດໂຊແດ່ ຂອງຫຼາຍໆຢ່າງ. ຕົວນີ້ເປັນກ່ອງເກັບຕົວອັກສອນ ເປັນຕົວເຈ້ຍເກັບຕົວອັກສອນ ໄວ້ເທື່ອເຮັດງານສິລະປະຫຍັງ. ຕົວນີ້ເປັນກ່ອງເກັບສະຕິກເກີ ເປັນຖົງສະກຸດຊີ. ຕົວນີ້ກ່ອງເກັບສະຕິກເກີເນາະ ເມື່ອກີ້ກ່ອງຕັດ ສະກຸດຊີ ໄວ້ດີເວລາເຮົາຂຽນໄປເບື່ອ. ຂ້າງໃນຈະເປັນແທ່ງເກັບເຈ້ຍໂນ້ດທີ່ວ່າແບ່ງໄວ້ມັນບໍ່ພໍ ແລ້ວບ່ອນນີ້ກໍເປັນຖານເກັບມາຄິງເທບເນາະ. ພວກນີ້ກໍເປັນກ່ອງເກັບຂອງສະສົມຕ່າງໆ. ກັບມານີ້ຕໍ່ ນີ້ຈະເປັນສະຕິກເກີທີ່ເຮົາມາເອົາມາໄດຄັດເອງ. ຕົວນີ້ຊື້ນຳເຂົາເຈົ້າມາ ມັນບໍ່ໄດຄັດ. ແລ້ວຕົວນີ້ເປັນແບບປຶ້ມເກັບແບບ ເກັບລາຍມາຄິງເທບຫຍັງ ກ່ອງຂອງສະສົມ ເປັນກ່ອງຂະໜົມນັ້ນແຫຼະ. ແລ້ວນີ້ກໍເປັນກ່ອງທີ່ເຮົາເກັບມາຄິງເທບໄວ້ ແບບອັນທີ່ມັນຕິດໄດ້ເປັນໂຕເປັນໂຕ ຊິມີສອງກ່ອງ. ຕົວນີ້ກໍເປັນກ່ອງທີ່ເກັບພວກສະຕິກເກີແຜ່ນ ແບບນີ້ມັນໃສ່ນີ້ ແບບນີ້ບໍ່ໄດ້ ເພາະວ່າຂະໜາດມັນໃຫຍ່ເກີນ ກໍເລີຍຖ້າກ່ອງໃໝ່ມາກ່ອນ. ອັນນີ້ເກັບໄດ້ຄັດອີກແບບໜຶ່ງ ນີ້ແບບໂຕສັດນີ້ ຄ່ອນຂ້າງເກັບເປັນລະບຽບດີ ເກັບຮັກສາໄດ້ງ່າຍເນາະ. ແລ້ວກໍນີ້ເປັນແບບຖານເກັບມາຄິງ ອີ່ຫຍັງ ທີນີ້ມັນໄປເກັບອຸປະກອນຊ່າງກ່ອນຫຍັງນີ້ແຫຼະ ແຕ່ວ່າຊື້ມາໃສ່ສະຕິກເກີ. ໂຕນີ້ກະກ່ອງເຂົ້າ ແຕ່ເອົາມາໃສ່ສະຕິກເກີ ນີ້ກະສະຕິກເກີ ເປັນຄົນທີ່ມີສະຕິກເກີຫຼາຍ ມັກສະຕິກເກີ ບາດສະຕິກເກີແຮງ. ໂຕນີ້ເຂົາຮິດກັນ ຊ່ວງໜຶ່ງເຂົາຮິດກັນດຸໆ ແຕ່ວ່າດຽວນີ້ກໍຍັງຮິດຢູ່ດອກ ແຕ່ວ່າມັນບໍ່ຖືກສົມຄວນເດີ້. ເປັນບ່ອນຕັດເທບລາຍສາຍລຸ້ງທີ່ເປັນກ້ອນເມກ ຕອນເປີດໂຕອີກແພງ ແພງທີ່ສຸດ 300-400 ມັ້ງ. ນີ້ກໍເປັນຂອງຕັດເທບລາຍນີ້ເນາະ ລາຍທີ່ເຮົາໃສ່ປະຈຳກໍໄດ້ ໄວ້ນີ້ ໂຕມັນຂະໜາດນ້ອຍອີ່ຫຼີ. ແລ້ວກະຕົວນີ້ເປັນກ່ອງ ກ່ອງສີ່ຫ້າກ່ອງ ເປັນກ່ອງມ້ຽນສະຕິກເກີ ທີ່ວ່າເຮົາຢາກແບ່ງປະເພດເນາະ ເອົາມາຕັ້ງລວມກັນ. ແລ້ວນີ້ສີ່ກ່ອງ ເປັນກ່ອງເຮືອນເຈຍໂນຂອງຊານຣິໂອ ນີ້ ເຈຍໂນກໍໃສ່ໄປແດ່ແລ້ວກໍເກັບພວກຄລິບພວກຫຍັງ ກະຕຸກກະຕິກ. ແລ້ວກໍກ່ອງນີ້ ເກັບເຄື່ອງປະທະກາວເກີຫຍັງທີ່ໃຊ້ ສຳລັບຕິດຮູບຫັ້ນ ກາວນີ້ເອົາຢູ່ ແຕ່ວ່າຄັນເປັນຕິດເຈຍໂນທຳມະດາ ກໍເອົາແທ່ງກາວຫຍັງດີກວ່າ ເພາະວ່າມັນຕູດ ຍັງມີຕູດຫຍັງໄຫຼ ບັດນີ້ເຮົາຕິດຜິດ. ແລ້ວກ່ອງນີ້ເປັນບ່ອນເກັບສະຕິກເກີອັນໃຫຍ່ ສະຕິກເກີຫຼາຍ ສ່ວນໃຫຍ່ເກັບໄວ້ໃນນີ້ແບບເປັນແຜ່ນ ທີ່ບໍ່ແມ່ນໄດຄັດເປັນໂຕໆ ຄືແບບນີ້ ຈະເກັບໄວ້ໃນນີ້ເບິດ. ນີ້ ເກັບເອົາໄວ້ຄືກັນ. ແລ້ວກະນີ້ຄືສະຕິກເກີ ໄດ້ມາດົນແລ້ວແຫຼະ ແຕ່ວ່າບໍ່ທັນໄດ້ແກະ. ເອື້ອຍຊື້ສະຕິກເກີມາຫຼາຍແລ້ວ ຄັນຊິມານັ່ງຣີວິວເບິດ ມັນກະອາດຈະບໍ່ມີເວລາໃຫ້ ເພາະບາງອັນກະອັດຄລິບແຕ່ບໍ່ຍອມຕັດຕໍ່ລົງ ກໍບໍ່ຮູ້ເປັນຫຍັງ. ແລ້ວກະດຽວມາເປີດໄດອາຣີໃຫ້ເບິ່ງເນາະ ວ່າເຮົາເຮັດຈັ່ງໃດ. ນີ້ ເປີດໄປ ເຮົາມີມາຄິງເທບຫຼາຍ ມີເຈຍໂນຫຼາຍ ເຮົາກໍສ້າງຫຼາຍໆແບບ. ມັນກໍແລ້ວແຕ່ເຮົາສ້າງ ເຮົາຊິສ້າງແບບໃດ ເຮົາຊິຕິດແບບໃດ ກໍຮູ້ ທີ່ຮູ້ ຫາກຄັນເປັນເຈຍສະຕິກເກີນະ ຊິດີ ເພາະວ່າມັນຕິດງ່າຍ ມັນລອກຂຶ້ນລອກລົງໄດ້. ຄັນເປັນເຈຍຮູບທຳມະດາມັນກໍ ຫຼືວ່າເປັນເຈຍທຳມະດາມັນກໍລອກຍາກ. ນີ້ກໍເຫຼັ້ມທີສາມສຳລັບທີ່ຂຽນໄດອາຣີເນາະ. ນີ້ ຫາກກໍຍັງມີອີກຫຼາຍທີ່ບໍ່ທັນໄດ້ເປີດໃຫ້ເບິ່ງ ເພາະວ່າເກັບໄວ້ອີກໂຊນໜຶ່ງນຳ. ຖ້າວ່ານ້ອງໆຢາກໃຫ້ຣີວິວອັນໃດ ນ້ອງກໍສາມາດຄອມເມັນໄດ້ວ່າ ຢາກເບິ່ງໃນຄລິບນີ້ ເຫັນມາຄິງເທບຕົວນັ້ນງາມ ເອື້ອຍຣີວິວໃຫ້ເບິ່ງແດ່ ວ່າມັນເປັນຈັ່ງໃດ ຈັ່ງຊີ້ ກະຄອມເມັນໃຫ້ເບິ່ງໄດ້ ເພາະວ່າຊ່ວງນີ້ຫັ້ນ ເຄື່ອງເອື້ອຍກໍພໍຂາຍຢູ່ ແຕ່ເອື້ອຍບໍ່ຄ່ອຍມີເວລາໂພສເຄື່ອງ ແລ້ວກໍບໍ່ຄ່ອຍມີເວລາໄປສົ່ງເຄື່ອງຫຼາຍປານໃດ ກໍຂໍໂທດນຳນ້ອງຫຼາຍໆຄົນເດີ. ແລ້ວກໍຣີວິວເຄື່ອງນີ້ ເພາະວ່າເປັນຄວາມມັກສ່ວນໂຕ ກໍເລີຍຢາກມາຣີວິວໃຫ້ເບິ່ງ ແບບຖ້າມີໃຜມັກຄືກັນ ແຊກັນໄດ້. ໂອເຄ ເວົ້າຫຼາຍແລ້ວ ມີແຕ່ມື້ນີ້ມາຣີວິວໃຫ້ເບິ່ງສ່ຳນີ້ເນາະ. ຈັ່ງໃດກໍຂອບໃຈສຳລັບການຕິດຕາມເດີ ບາຍບາຍ.